ມື້ນີ້ກະທາງໄມ້ເນາະ ໄມ້ແປ້ນເນາະ ຫຼືວ່າແປ້ນປູ ພີ່ນ້ອງ ເພິ່ນກໍໄດ້ມາສົ່ງເນາະ ຫຼັງຈາກທີ່ວ່າບ່າວຫຼ້າສັ່ງໄວ້ເນາະ. ສະບາຍດີເດີ. ສະບາຍດີ. ສັ່ງໄວ້ເນາະ ໃນຈຳນວນ 50 ແຜ່ນເດ້ເນາະ. 55 ແຜ່ນ. 55 ແຜ່ນ ມາຖືກຢູ່ 4 ລ້ານ 4 ແສນເນາະ. ໂດຍ. ແຕ່ວ່າຊິໄດ້ຈ່າຍໜີ້ເກົ່າເນາະ ຄ້າງໜີ້ໃໝ່ໄວ້ເດີ. ໂດຍ. ຄ້າງໄວ້ປະມານລ້ານປາຍດອກເນາະ ເພາະວ່າຕອນນີ້ເຮົາມີງົບຢູ່ 4 ລ້ານ 4 ລ້ານ 2 ພີ່ນ້ອງເອີຍເນາະ. ເດີ ລົມບັດຈອນເນາະ ຮອດແລ້ວມາລົມ. ຄວັດເປັນຄວັດເລີຍ. ມາຕິດແນວນີ້ນະ. ໄມ້ກໍງາມພີ່ນ້ອງເອີຍ. 55 ແຜ່ນຄົບເລີຍເນາະ. ເອົາ ດຽວໄປນັ່ງນັບເງິນ ຊິຈ່າຍເງິນຄ່າສ້າງກ່ອນພີ່ນ້ອງເອີຍ. ໄປ ຈ່າຍເງິນຄ່າສ້າງກ່ອນພີ່ນ້ອງເອີຍ. ຈ່າຍເງິນເນາະພີ່ນ້ອງນີ້. ອັນນີ້ກໍເປັນເງິນຂອງທາງອ້າຍສົງຄາມເພິ່ນພີ່ນ້ອງເອີຍເນາະ. ທັງເບິດກໍ 4 ລ້ານ 2 ແສນພີ່ນ້ອງເອີຍເນາະ. ເຮົາຊິໄດ້ມອບໃຫ້ຊ່າງເພິ່ນນັບເອົາ ນັບເບິ່ງ ນັບເບິ່ງແຕ່ລະຄັດ. ຮູ້ສຶກວ່າຍັງຂາດຢູ່ 50 ພັນ ດຽວເຮົາຊິໃຫ້. ຕໍ່ໄປນີ້ກະຊິໃຫ້ທາງແມ່ຄຳຕາ ແມ່ນ້ອງແນນນາເນາະ ເປັນຄົນຂອບບຸນຂອບຄຸນທາງຜູ້ໃຫຍ່ ໂດຍ ທຸກໆທ່ານທີ່ຊ່ວຍເຈົ້າ. ເອົາ ຂອບບຸນຂອບຄຸນທຸກໆທ່ານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະທາງໄມ້ເນາະ ໄມ້ແປ້ນເນາະ ຫຼືວ່າແປ້ນປູ ພີ່ນ້ອງ ເພິ່ນກໍໄດ້ມາສົ່ງເນາະ ຫຼັງຈາກທີ່ວ່າບ່າວຫຼ້າສັ່ງໄວ້ເນາະ. ສະບາຍດີເດີ. ສະບາຍດີ. ສັ່ງໄວ້ເນາະ ໃນຈຳນວນ 50 ແຜ່ນເດ້ເນາະ. 55 ແຜ່ນ. 55 ແຜ່ນ ມາຖືກຢູ່ 4 ລ້ານ 4 ແສນເນາະ. ໂດຍ. ແຕ່ວ່າຊິໄດ້ຈ່າຍໜີ້ເກົ່າເນາະ ຄ້າງໜີ້ໃໝ່ໄວ້ເດີ. ໂດຍ. ຄ້າງໄວ້ປະມານລ້ານປາຍດອກເນາະ ເພາະວ່າຕອນນີ້ເຮົາມີງົບຢູ່ 4 ລ້ານ 4 ລ້ານ 2 ພີ່ນ້ອງເອີຍເນາະ. ມີງົບຢູ່ 4 ລ້ານ 2 ພີ່ນ້ອງເອີຍເນາະ. ໂອ້ ເຫັນທາງແມ່ນ້ອງແນນນາເລີຍ. ສະບາຍດີແມ່ນ້ອງແນນນາ. ໄປທາງໃດ? ນີ້ພີ່ນ້ອງເອີຍ ສະບາຍດີບ່າວພອນ. ພຸ້ນບ່າວນ້ອຍ ສະບາຍດີບ່າວນ້ອຍ. ພຸ້ນພີ່ນ້ອງເອີຍ ເຮົາໄປເບິ່ງກ່ອນ. ສົງໄສຄາລະບໍ່ ຫຼືໃດນະ. ໄປເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ ເສັດເລີຍ ກຸດຈີດແລ້ວບັດນີ້ ພີ່ນ້ອງເອີຍ ຕິດລົມ. ດຽວໄດ້ລົດເຂົ້າມາ. ເດີ ລົມບັດຈອນເນາະ ຮອດແລ້ວມາລົມ. ຄວັດເປັນຄວັດເລີຍ. ມາຕິດແນວນີ້ນະ ມັນເປັນດິນຕົມອະ. ຄ່ອຍໜ້ອຍ ມັນ ພີ່ນ້ອງເອີຍ. ພໍໄດ້ກົບພີ່ນ້ອງເອີຍ ເລິກຄືລຳ. ຊາວບ້ານເພິ່ນມາແຕ່ໄຮ່ແຕ່ນາ ຖືກົບມາພີ່ນ້ອງເອີຍ. ມາຈອດແລ້ວຂົນລົງໂລດ. ນີ້ພີ່ນ້ອງເອີຍ ໄປນຳລົດໄຖຕະຫຼອດເນາະ. ອັນນີ້ເຂົາເອີ້ນວິນບໍ່? ວິນບໍ່? ວິນມໍເຕີໄຊ. ເຂົາເນາະ. ວິນຊື່ໆນີ້ລະເນາະ. ພີ່ນ້ອງເອີຍ ແປ້ນນີ້ໄມ້ຫຍັງເນາະ? ໄມ້ເປື່ອຍ. ພີ່ນ້ອງ ທາງບ່າວຫຼ້າກໍຈະໄດ້ໃຊ້ເງິນຂອງທາງອັນ ອ້າຍສົງຄາມເພິ່ນ ພີ່ນ້ອງເອີຍເນາະ ຈາກ USA ເນາະ ເພິ່ນກໍໄດ້ຝາກມາສົມທົບ ອັນ ຫຼາຍມື້ແລ້ວລະພີ່ນ້ອງເນາະ ແຕ່ວ່າທາງບ່າວຫຼ້າກໍໄດ້ສັ່ງໄມ້ມາດົນພໍສົມຄວນແລ້ວພີ່ນ້ອງ ແຕ່ວ່າມັນກໍຍັງຊິຂາດຢູ່ພີ່ນ້ອງເອີຍ ອັນ ເງິນທີ່ຊື້ໄມ້ຍັງຊິຂາດຢູ່ປະມານລ້ານກວ່າພີ່ນ້ອງເອີຍເນາະ. ບັດນີ້ຍັງແຕ່ລວບລວມຄ່າສ້າງແລ້ວເນາະ. ໜາຈັກເຊັນ? ເຊັນເນາະ. ມັນເທົ່າໃດແປ້ນໂຕະນີ້? 80,000 ເນາະ. ງາມເນາະ ບ່າວນ້ອຍເນາະ. ມັນເປັນໄມ້ຂາວເພິ່ນວ່າ. ໄມ້ຂາວດີເດ້ບໍ່ລະ? ມັນບໍ່? ໂອ້ ໃບມັນໃຫຍ່. ງາມ ງາມກວ່າອັນໄມ້ຫຍັງແຫຼະ ໄມ້ເຊືອກເຮືອນນ້ອງຕຸ້ຍຢູ່ເດ້ ໄດ໋. ໂອ້ ແຕ່ຕົ້ນມັນແບບວ່າຄ້າຍໆແບບ ງາມໄດ໋ ຕົວໃບມັນຄ້າຍໆແບບໃບ. 4 ແມັດບໍ່ນີ້? 4 ແມັດ 10 ບໍ່? 4 ແມັດ 4 ແມັດປາຍ ມີປາຍຢູ່. ຄືກົກຈິກຢູ່ບໍ່ ກົກມັນ? ກົກມັນ 80 ພຸ້ນນະ. ອັນນີ້ ກົກມັນນີ້ໃດ? 80. ອໍ ສະແດງວ່າມີແຕ່ແກ່ນລ້ວນໆໄດ໋ນີ້ເນາະ. ຕົ້ນ ໂອ້ ຕົ້ນນີ້ໄດ້ຈັກ ໄດ້ແຜ່ນຕົ້ນນີ້? ຕົ້ນນີ້ ແປດ ເກົ້າສິບ ແປ້ນ ແປ້ນ ອໍ ຕົ້ນດຽວພີ່ນ້ອງເອີຍ. ແມ່ນບໍ່? ວັນຍາ ຕົ້ນນີ້ໄດ້ 90 ແຜ່ນ ພໍໄດ້ເຮືອນຫຼັງໜຶ່ງເລີຍເນາະ. ສົ່ງຢູ່ອັນນັ້ນເດ້ ໃຫ້ ຊ່າງບົວໜຶ່ງນີ້ກໍແມ່ນ. ໄມ້ຫຍັງໄປສົ່ງໃຫ້ຊ່າງບົວ? ໄມ້ແປ້ນແອ້ມ. ແປ້ນແອ້ມເນາະ. ຈັກມັນຊິແອ້ມຢູ່ໃສ? ແປ້ນແອ້ມຈັກແຜ່ນ? 30 ປາຍ. ໂອ້ ແອ້ມຢູ່ໃສ? ຂ້ອຍບໍ່ຮູ້ວ່າມັນແອ້ມ ຂ້ອຍຄິດບໍ່ອອກເດ້. ຄອກລົດແອ້ມລົດໄຖພີ່ນ້ອງ. ແປ້ນ ຈັກແຜ່ນທັງໝົດນີ້ບໍ່ລະ? 55 ແຜ່ນ. 55 ແຜ່ນເນາະ. ມື້ນີ້ມາຄົບທີມງານເລີຍທຸກຄົນເລີຍ. ແມ່ນ ທີມງານເຮົາແຕ່ລະຄົນພີ່ນ້ອງເອີຍ ຕື່ນແຕ່ເຊົ້າໆເນາະ. ມີແຕ່ລວບລວມເງິນຄ່າສ້າງແລ້ວບາດນີ້ເນາະ. ແມ່ນ. ຫຼັງຈາກໄດ້ເງິນຄ່າສ້າງແລ້ວກະທາງເຮົາກະຊິດຳເນີນ ແຕ່ວ່າ ຕໍ່ເນາະ. ບໍ່ຍາ ບໍ່ນ້ອຍ ບໍ່ພອນ ອັນນີ້ເຮົາກໍຍັງຊິໄດ້ຄ້າງຊຳລະເພິ່ນຢູ່. ໂອ້ ຍັງຄ້າງຢູ່ບໍ່ ບໍ່ລະ? ປະມານລ້ານກວ່ານີ້ແຫຼະ. ໂອ້ ລ້ານ 4 ລ້ານ 5 ນີ້ແຫຼະ. ງົບບໍ່ພໍເນາະ. ແມ່ນ ເຮົາມີງົບແຕ່ 4 ລ້ານ 2. ໂອ້ ທັງໝົດນີ້ໄດ້ຊັ້ນ. ແລ້ວເຮົາຕິດໜີ້ເພິ່ນເດ້ ຕິດໜີ້ເພິ່ນນຳອີກລ້ານໜຶ່ງ. ມັນຖືກຢູ່ຈັກລ້ານທັງໝົດນີ້? ຈັກແຜ່ນກໍທັງໝົດ? 4 ລ້ານ 4 ລ້ານ 4 4 ລ້ານ 4 ແສນ. 4 ລ້ານ 4 ແສນ. ແຕ່ວ່າມີງົບເທົ່າໃດກໍ? ແຕ່ວ່າເຮົາມີງົບຢູ່ 4 ລ້ານ 2 ແຕ່ບາດນີ້ເຮົາຊິຫັກອອກຄ່າເຮົາຕິດໜີ້ເພິ່ນອີກມື້ນະ. ໂອ້ ອັນລ້ານ 2 ລ້ານ 2 ມື້ນັ້ນເນາະ. ກໍຍັງໄດ້ຕິດໜີ້ເພິ່ນອີກ. ຊຳລະໜີ້ເກົ່າ ຕິດໜີ້ໃໝ່ເຂົ້າມາອີກ. ຕິດໜີ້ໃໝ່ເຂົ້າມາ ອໍ. ປະມານຢູ່ລ້ານປາຍ ຄ່າໄມ້ນີ້ ປະມານລ້ານປາຍເນາະ. ຫຼືວ່າຖ້າໃຜມີສົມທົບເຂົ້າໄປກັນເລີຍກໍໄດ້ ລ້ານປາຍ ກໍພໍດີຈົບເລີຍ ມີແຕ່ເງິນຄ່າສ້າງເລີຍບັດນີ້. ທາງບ່າວສັນຍາບໍ່ມີທຸກຄົນເນາະ. ມີແຕ່ຄ່າສ້າງ 5,000 ບາດເນາະ. ໄມ້ກໍງາມພີ່ນ້ອງເອີຍ. ຍັງຂາດເຫຼືອຫຼາຍຢ່າງທຸກຄົນເອີຍ. ຂາຍແຊບເລີຍ. ຄົບເບິດຕອນນີ້ເນາະ. ຄົບເບິດແລ້ວ. ສະບາຍດີແມ່. ສະບາຍດີ. ອັນຄື ຕິດໜີ້ຄ່າໄມ້ລ້ານກວ່າກີບ. ແມ່ນ. ອໍ ນີ້ໂຕນີ້ແຫຼະ. ຄ້າງຊຳລະເພິ່ນເນາະ. ຄ້າງຊຳລະ ຄືອັນນະ ອັນເຮົາຊິຈ່າຍໜີ້ໂຕເກົ່ານຳລ້ານ 2 ແລ້ວກະຕິດໜີ້ໂຕໃໝ່ ຈະໃຫ້ເພິ່ນໄລ່ເບິ່ງວ່າເຮົາຍັງຊິຕິດໜີ້ເພິ່ນເທົ່າໃດກໍຍັງບໍ່ຮູ້ເນາະ ເພາະວ່າຕອນນີ້ທາງອັນວາລາກໍມີງົບຢູ່ 4 ລ້ານ 4 ລ້ານ 2 ແສນເນາະ ເງິນ 200 ໂດລາ. ເນາະ ເງິນ ໄລ່ດູບໍ່ພອນ ຄືເຮົາຊິຈ່າຍທັງເບິດຫັ້ນ 4 ລ້ານ 2 ດຽວນີ້ປັດຈຸບັນນີ້ ແຕ່ວ່າເຮົາຊິລົບໜີ້ເກົ່ານຳແດ່ ແລ້ວກໍຊິມາຕິດໜີ້ໃໝ່ອີກ ໄລ່ດູມັນຊິຕິດໜີ້ເທົ່າໃດ. ໃຫ້ເພິ່ນໄລ່ເບິ່ງກ່ອນເນາະ. ນັ້ນແຫຼະ ໃຫ້ເພິ່ນໄລ່ກ່ອນ ເພາະວ່າ ບາງທີບ່າວພອນກໍຊິຊຳລະໜີ້ຕົວເກົ່າກໍໄດ້. ໂອເຄ ໂອເຄ ນັ້ນແຫຼະ ໃຫ້ມັນຈົບເລີຍກໍໄດ້. ບ່າວພອນຊິຊຳລະໜີ້ບໍ່? ຊຳລະໜີ້ເກົ່າ. ໂອ້ ບໍ່ ກະ ໜີ້ເກົ່າ ເທົ່າໃດ ໃຫ້ເພິ່ນໄລ່ຈັກໜ້ອຍກໍ ບໍ່ ຄືນີ້ແຫຼະ ຄຳວ່າເຮົາ ມັນຂາດເຫຼືອເທົ່າໃດ ເຮົາກໍໃຊ້ສ່ຳທີ່ມັນຂາດໄປຫັ້ນນະ. ກໍຄືເອົາເງິນສົມທົບນັ້ນລະ. ແມ່ນໆໆໆ ໃຫ້ມັນ ຈົບໆ. ໃຫ້ມັນຈົບໄປເລີຍນະ. ຍັງເຫຼືອແຕ່ຄ່າສ້າງບັດນີ້ເນາະ. ຄ່າສ້າງ ຄ່າສັງກະສີ ວົງກົບ. ວົງກົບກໍໜັກໃດ ໜັກ ລະດັບ 6 ຫາ 7 ລ້ານ. ແມ່ນ. ສັງກະສີກໍ 8 ຫາ 9 ລ້ານ. ແມ່ນ ເຮືອນລະດັບນີ້ສັງກະສີ 7 ລ້ານ ປະມານນີ້. ເຜື່ອໄວ້ພີ່ນ້ອງເອີຍ ແຕ່ວ່າໄມ້ນີ້ຄົບເບິດແລ້ວ ໄມ້ນີ້ເນາະ ມີແຕ່ລໍວັນຍໍ ແລ້ວກະອັນນັ້ນຢ່າງດຽວພີ່ນ້ອງເອີຍ ລໍເງິນຄ່າສ້າງຢ່າງດຽວ ງົບປະມານພີ່ນ້ອງເອີຍເນາະ. ແຕ່ວ່າທາງທີມງານເຮົາກະ ແຕ່ລະຄົນກະມີຜູ້ລະເລັກລະໜ້ອຍເນາະ. ແມ່ນ ໆ ແຕ່ກໍບໍ່ໄດ້ມີຫຼາຍຫຼວງຫຼາຍພີ່ນ້ອງເອີຍ ຄືວ່ານີ້ແຫຼະພີ່ນ້ອງ ເຮົາກະຊິມາເບິ່ງໄປເລື້ອຍໆເນາະ ຖ້າທາງອັນແມ່ນ້ອງແນນນາບໍ ຫຼືວ່າທາງອັນນ້ອງແນນນາເພິ່ນຍັງຊິມີຄົນຊ່ວຍ ຫຼືວ່າຍັງມີບຸນວາສະໜາຢູ່ ກໍຄືຊິໄດ້ຢູ່ດອກເນາະ ຖ້າບໍ່ໄດ້ກໍບໍ່ເປັນຫຍັງ ເຮົາກໍຄ່ອຍຖ່າຍເພິ່ນໄປເລື້ອຍໆເນາະ ບ່າວພອນ. ແມ່ນໆ ເນາະ ບ່າວນ້ອຍ. ນີ້ແຫຼະພີ່ນ້ອງເອີຍ 55 ແຜ່ນຄົບເລີຍເນາະ. ເອົາ ດຽວໄປນັ່ງນັບເງິນ ຊິຈ່າຍເງິນຄ່າສ້າງກ່ອນພີ່ນ້ອງເອີຍ. ໄປ ຈ່າຍເງິນຄ່າສ້າງກ່ອນພີ່ນ້ອງເອີຍ ແຕ່ເຮົາກໍຊິໃຫ້ເພິ່ນໄລ່ວ່າມັນເຫຼືອເທົ່າໃດ. ອ່ະ ໂອເຄພີ່ນ້ອງເນາະ ທາງວາລາກໍຈະຈ່າຍເງິນເນາະພີ່ນ້ອງນີ້. ອັນນີ້ກໍເປັນເງິນຂອງທາງອ້າຍສົງຄາມເພິ່ນພີ່ນ້ອງເອີຍເນາະ ທັງເບິດກໍ 4 ລ້ານ 2 ແສນພີ່ນ້ອງເອີຍເນາະ. ເຮົາຊິໄດ້ມອບໃຫ້ຊ່າງເພິ່ນນັບເອົາ ນັບເບິ່ງ. ນັບເບິ່ງແຕ່ລະຄັດ ຮູ້ສຶກວ່າຍັງຂາດແຕ່ 50 ພັນ ດຽວເຮົາຈະໃຫ້. ໃຫ້ທາງຊ່າງໄມ້ເພິ່ນພີ່ນ້ອງເອີຍ. ແຕ່ວ່າໃນສ່ວນທີ່ຄ້າງໄວ້ນະ ຄືຊິບໍ່ໄດ້ຄ້າງເນາະ ໃຫ້ບ່າວພອນເປັນຄົນຈັດການເອງເນາະ ສ່ວນທີ່ເຫຼືອ. ອັນນີ້ກໍເປັນເງິນທາງອັນອ້າຍອັນສົງຄາມເພິ່ນພີ່ນ້ອງເອີຍເນາະ ຈາກ USA ພີ່ນ້ອງເອີຍ ເພິ່ນກໍໄດ້ຝາກມາສົມທົບກ່ຽວກັບການເຮັດເຮືອນເນາະ. ຍັງ 50 ເນາະ. ພີ່ນ້ອງເອີຍ ຊິມີຢູ່ບໍ່ 50? ສົງໄສຊິໄດ້ຄ້າງໄວ້ເລີຍ ຍັງບໍ່ມີເງິນນ້ອຍພີ່ນ້ອງ. ຂໍໃຫ້ເປັນໃບ 50 ເດີຕອນນີ້. ໂອ້ ຕາຍ 20 ພັນ 30 ໂອ້ yes ໃບ 50 ເອົາມາເລີຍ ພໍດີເລີຍເນາະ. ເອົາ ໂອເຄເນາະ ບັດນີ້ ເອົາ ທາງບ່າວຫຼ້າເພິ່ນກໍໄດ້ຈ່າຍຮຽບຮ້ອຍແລ້ວເນາະ. ແມ່ນ ຈ່າຍ ຍັງເຫຼືອເທົ່າໃດບ່າວຫຼ້າ? ຍັງເຫຼືອ 1 ລ້ານກັບ 4 ແສນ. 1 ລ້ານກັບ 4 ແສນ. ໂດຍ ໂດຍ ໂດຍ. ພອນກໍຊິໄດ້ ຊິໃຫ້ບ່າວພອນເພິ່ນສົມທົບເຂົ້າມາໃສ່ເນາະ. ໂດຍ ທີແລກວ່າຊິສະແກນຈ່າຍເຂົ້າແອັບທະນາຄານບໍ່ໄດ້. ໂດຍ ໂດຍ ບໍ່ເປັນຫຍັງບ່າວພອນ ຄືວ່າເນາະ ພີ່ນ້ອງ ອັນທາງອັນໄມ້ເນາະບ່າວພອນ ຂອງທາງອັນແມ່ນ້ອງແນນນານີ້ ຄືວ່າ ຄົບເນາະ. ຄືວ່າເຮົາໄດ້ສັ່ງມາ ເອີຍ ບໍ່ໄດ້ຕິດໜີ້ເລື່ອງໄມ້ເນາະ. ແມ່ນ ບໍ່ໄດ້ຕິດໜີ້ ແລ້ວກະໄດ້ສັ່ງໄມ້ມາຄົບຖ້ວນແລ້ວເນາະ. ແຕ່ວ່າຊິຂາດຫຼືຊິເຫຼືອ ເຮົາກໍໄປເບິ່ງກັນຕອນເຮັດ. ແມ່ນ ເນາະ ພີ່ນ້ອງເອີຍ ເຮົາກໍຍັງບໍ່ແນ່ໃຈວ່າເຮົາສັ່ງມາມັນຊິພໍບໍ່ ຫຼືບໍ່ພໍ. ຍັງຂາດກໍຂາດໜ້ອຍໜຶ່ງ. ແມ່ນ ຄືຍົກຕົວຢ່າງຄືເຮືອນນ້ອງຕຸ້ຍນີ້ ເຮົາກໍສັ່ງມາພໍດີເປະໆເລີຍເນາະ. ທາງບ່າວຫຼ້າກໍສັ່ງເປະເລີຍ ກໍຖືວ່າທາງເຮືອນແມ່ນ້ອງແນນນານີ້ເນາະ ພີ່ນ້ອງເອີຍ ວ່າມັນຊິຂາດອີ່ຫຍັງ ກໍເຮົາ ຂາດກໍເລັກນ້ອຍ ກໍສັ່ງມາທີຫຼັງເນາະ. ສັ່ງມາທີຫຼັງ. ແລ້ວວ່າປັດຈຸບັນນີ້ເນາະ ທາງທີມງານເຮົາກະຊິມາຄຸຍກັນເລື່ອງສ້າງຕໍ່ເນາະ ພີ່ນ້ອງ. ທາງບ່າວຫຼ້ານີ້ກໍເບິດກ້ຽງຕັບເນາະ ງົບປະມານບໍ່ມີແລ້ວ ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນທາງອັນອ້າຍສົງຄາມເນາະ ແລ້ວກະຜູ້ໃຫຍ່ໃຈດີທຸກໆທ່ານທີ່ຜ່ານມາເນາະ ພີ່ນ້ອງ ຜ່ານຊ່ອງບ່າວຫຼ້າເນາະ. ກະມີທາງອັນອ້າຍສົງຄາມເພິ່ນເນາະ ແລະກະເອື້ອຍລິຊາ ເພິ່ນກໍໄດ້ສົມທົບມາ ອັນ 500 ກວ່າເນາະ 600 ເນາະ. ແລ້ວກະທາງອັນອ້າຍບຸນເກີດກະ 500 ພີ່ນ້ອງເອີຍ ທາງບ່າວຫຼ້າທີ່ສົມທົບມາ. ແລ້ວກະອ້າຍອັນສົງຄາມ ພີ່ນ້ອງເອີຍ ທັງສາມທ່ານເພິ່ນທີ່ວ່າຊື້ໄມ້ ເປັນເງິນຊື້ໄມ້ທັງສາມທ່ານ ພີ່ນ້ອງເອີຍເນາະ. ນີ້ທາງຜູ້ໃຫຍ່ໃຈດີທັງສາມທ່ານເພິ່ນ ຄືອັນນ່າ ເອື້ອຍລິຊາ ແລ້ວກະທາງອ້າຍເກີດ ສິງຫານາດ ແລ້ວກະທາງອ້າຍສົງຄາມ ພີ່ນ້ອງເອີຍ ທັງສາມທ່ານເພິ່ນເນາະ. ນີ້ກໍຄືໄມ້ເພິ່ນເນາະ ທາງບ່າວຫຼ້າກໍໄດ້ຊຳລະເງິນເສັດສິ້ນເບິດ ອັນນ່າ ເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ກໍຖືວ່າໃນຈຳນວນໄມ້ນີ້ຄົບສົມບູນເນາະ ໃນຈຳນວນເຮືອນ ພີ່ນ້ອງເອີຍ ຂອງທາງອັນແມ່ນ້ອງນານາເນາະ ກໍຖືວ່າໄດ້ສັ່ງໄມ້ຄົບແລ້ວເນາະ. ແຕ່ວ່າຂັ້ນຕອນຕໍ່ໄປເນາະ ທາງບ່າວຫຼ້າກໍມີແຕ່ລໍໄອ້ກ່ຽວກັບເງິນສົມທົບກ່ຽວກັບສ້າງ ພີ່ນ້ອງເອີຍເນາະ ເງິນຄ່າສ້າງ ພີ່ນ້ອງເອີຍ ບາດນີ້ ຄ່າສ້າງ ຄ່າຕະປູ ຄ່າສັງກະສີຕ່າງໆນານາ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງອັນແມ່ນ້ອງແນນນາ ກຳລັງເຮັດຫຍັງກິນເນາະ? ປີ້ງເຫັດ. ໂອ້ ປີ້ງເຫັດປົ່ງ ພີ່ນ້ອງເອີຍ. ໂດຍ ປົ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ເຫັດປົ່ງ ພີ່ນ້ອງເອີຍ ເຫັດແຖວນີ້ກຳລັງອອກເນາະ ກຳລັງໃນປ່າໃນໂຄກ ພີ່ນ້ອງເອີຍ ມັນກຳລັງຫຼາຍ ພີ່ນ້ອງເອີຍເນາະ. ເອົ້າ ສະບາຍດີແມ່ນ້ອງແນນນາ. ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ອັນ ຄືມື້ນີ້ຫາ ໄມ້ກະຄົບເປັນທີ່ຮຽບຮ້ອຍເບິດແລ້ວເນາະ. ດຽວຂໍ ມັນແດດແຮງ ຂໍອະນຸຍາດເຂົ້າໄປນັ່ງນີ້ແຫຼະນີ້. ເຈົ້ານັ່ງມາແບບຊີ້ກໍໄດ້. ເອົາ ແດດ ພີ່ນ້ອງເອີຍເນາະ. ກໍຄືວ່າທັງແປ້ນປູ ແປ້ນແອ້ມ ໄມ້ເສັ້ນຕ່າງໆນານາ ກະອັນນ່າ ລວບລວມເບິດເນາະ ກໍມີຜູ້ໃຫຍ່ທັງສາມທ່ານເດີ ຜ່ານຊ່ອງບ່າວຫຼ້າເດີ. ກໍຄືອັນນ່າ ທ່ານແລກເນາະ ອັນທີ່ວ່າສົມທົບກໍຄືທາງເອື້ອຍລິຊາເພິ່ນເດີ ເພິ່ນກໍໄດ້ຝາກມາ ເລີ່ມແລກກະເນາະ ຊ່ອຍເຈົ້າບັນເທົາທຸກ ເລີ່ມແລກເນາະ. ໂດຍ. ກໍເປັນອັນຊື້ເຂົ້າຂອງ ອັນປະເພດຖ້ວຍ ບ່ວງ ຜ້າຫົ່ມເນາະ ໝາກພິກ ແປ້ງນົວ ກໍຄືອັນນ່າ ເອື້ອຍລິຊາເດີ ເພິ່ນຝາກມາອັນເລີ່ມແລກເນາະ ແລ້ວກະທາງແມ່ອັນທ່ອນແກ້ວເພິ່ນກະຊື້ເຂົ້າສອກເຂົ້າສານເນາະ ເປັນອັນຖັງ ເປັນຄຽງ ເປັນຄຸເນາະ ກະທາງອັນແມ່ທ່ອນແກ້ວເນາະ. ແລ້ວວ່າບາດນີ້ກ່ຽວກັບໄມ້ເນາະ ກ່ຽວກັບໄມ້ ເປັນຈຳນວນເງິນທັງສາມທ່ານເດີ ຜູ້ທີ່ເພິ່ນຢູ່ຈາກ USA ເດີ ມີທາງອັນເອື້ອຍລິຊາ 500 ກັບ 8 ຫຼຽນ ເພິ່ນຝາກມາມື້ນັ້ນເນາະ. ໂດຍ ແລະບາດນີ້ທາງອັນອ້າຍເກີດ ໂດຍ 500 USA ເດີ ແລະກະທາງອັນອ້າຍສົງຄາມ 200 USA ເດີ. ໂດຍ ອ້າວ ພີ່ນ້ອງເອີຍ ດຽວເຮົາຊິອັນເອົາໄມໃຫ້ເຈົ້າກ່ອນ ລືມໃຫ້ໄມ. ອ້າວ ພີ່ນ້ອງເອີຍເນາະ ນີ້ແຫຼະ ທັງເບິດກະເປັນເງິນຂອງທັງສາມທ່ານເພິ່ນ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເນາະ ທາງວາລາກໍຊາບຊຶ້ງໃຈເດີ ທັງເອື້ອຍອ້າຍເພິ່ນເນາະ. ຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ເອື້ອຍອ້າຍເນາະ ໃຫ້ຢູ່ດີມີແຮງ. ເງິນຊຸມເຈົ້າຊ່ວຍເຫຼືອມາຄັ້ງນີ້ ທາງວາລາກະອັນນຳເງິນປັດໄຈເຫຼົ່ານັ້ນເນາະ ເອົາມາຊື້ເປັນໄມ້ເປັນຫຍັງແຫຼະເດີ ເອື້ອຍອ້າຍເອີຍເນາະ. ກະຄືຊິເຫັນນຳກັນຢູ່ເນາະ ພີ່ນ້ອງເນາະ. ກະຂໍໃຫ້ທັງເອື້ອຍອ້າຍທັງສາມທ່ານເພິ່ນເນາະ ຢູ່ທາງເມືອງນອກເມືອງນາກະໃຫ້ຢູ່ດີມີແຮງ ຫາເງິນຫາຄຳກະໃຫ້ໄດ້ງ່າຍເດີ. ເງິນຂອງເຈົ້າທີ່ທານມາແລ້ວ ກໍຂໍໃຫ້ເປັນເງິນແກ້ວເງິນທິບເນາະ ທານອັນໄປແລ້ວ ກໍຂໍໃຫ້ໄຫຼເຂົ້າມາເປັນອັນຮ້ອຍເທົ່າ ພັນເທົ່າ ໝື່ນເທົ່າ ແສນເທົ່າ ລ້ານລ້ານເທົ່າເດີ ເປັນເສດຖີ ມີແຕ່ຄວາມສຸກຄວາມຈະເລີນເດີ ເອື້ອຍອ້າຍເອີຍເນາະ. ແລ້ວກໍທັງພໍ່ໆແມ່ໆທີ່ຊ່ອຍວາລາມາ ທຸກໆຄົນທີ່ຊ່ອຍເນາະ ໃນເຂດຂອງທາງແມ່ຄຳຕາ ພີ່ນ້ອງເອີຍເນາະ ແມ່ນ້ອງແນນນາເນາະ. ທາງວາລາກະອັນນ່າ ຊາບຊຶ້ງໃຈ ບໍ່ມີຫຍັງຊິຕອບບຸນແທນຄຸນເນາະ. ຕໍ່ໄປນີ້ກະຊິໃຫ້ທາງອັນ ທາງແມ່ຄຳຕາ ແມ່ນ້ອງແນນນາເນາະ ເປັນຄົນຂອບບຸນຂອບຄຸນທາງຜູ້ໃຫຍ່ ໂດຍ ອັນທຸກໆທ່ານທີ່ຊ່ວຍເຈົ້າ. ເອົາ ຂອບບຸນຂອບຄຸນທຸກໆທ່ານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ອ້າວ ສາທຸເນາະ ໃຫ້ເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ທາງແມ່ ໂດຍ ອັນນ້ອງແນນນາເພິ່ນກະຂອບບຸນຂອບຄຸນບໍ່ເກັ່ງປານໃດ ພີ່ນ້ອງເອີຍເນາະ. ກະ ໂດຍ ຂໍໂທດຂໍອະໄພນຳເນາະ ເພິ່ນກະເຮັດສ່ຳທີ່ເພິ່ນເຮັດໄດ້ເນາະ. ເປັນຈັ່ງໃດບາດນີ້ ເມື່ອໄດ້ເຫັນໄມ້ທີ່ວ່າມັນເລີ່ມເປັນຮູບເປັນຮ່າງແລ້ວເນາະ? ດີໃຈຫຼາຍ ດີໃຈຫຼາຍເນາະ. ໂດຍ ກະເພື່ອຊິມາເຖິງອັນປັດຈຸບັນນີ້ເນາະ ພີ່ນ້ອງເນາະ ທາງວາລາ ແລະກະທາງທີມງານ ພີ່ນ້ອງເອີຍ ທຸ່ມເທທັງເຫື່ອທັງແຮງ ແລະກາຍແລະໃຈ ພີ່ນ້ອງເອີຍ ຊ່ວຍເຫຼືອເພິ່ນເຕັມທີ່ເນາະ ໃນມື້ນີ້ກໍໄດ້ເນາະ. ກໍຖືວ່າທາງຊຸມເຮົາກະທຳເຕັມທີ່ແລ້ວເດີ. ໂດຍ ແຕ່ສິ່ງສຳຄັນມັນກະບໍ່ພໍເງິນຄ່າສ້າງ ພີ່ນ້ອງເອີຍເນາະ. ກະຕ້ອງລຸ້ນກັນຕໍ່ໄປເນາະ ວ່າຊິໄດ້ຫຼືບໍ່ໄດ້ ມັນກະຂຶ້ນຢູ່ກັບວາສະໜາຂອງເຈົ້ານຳແດ່ເດີ. ໂດຍ ໂດຍ ທາງຊຸມເຮົາກໍພະຍາຍາມເຕັມທີ່ແຫຼະເນາະ. ໂດຍ ຊຸມເຮົາກໍບໍ່ໄດ້ປະ ເຮົາກໍມາອັບເດດຕະຫຼອດເນາະ. ໂດຍ ທາງທີມງານເຮົາກໍເຂົ້າມາຄູ່ມື້ຢູ່ ແຕ່ວ່າເລື່ອງເງິນຄ່າສ້າງນີ້ກໍຍັງບໍ່ທັນໄດ້ມີຢູ່ເນາະ. ໂດຍ ທາງວາລາກໍຊິພະຍາຍາມຖ່າຍໄປເລື້ອຍໆເນາະ ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ ເຮົາຄິດຊະວ່າເຮົາມີບຸນສ່ຳນີ້ ຖ້າບໍ່ມີເຮົາກໍຄ່ອຍເຮັດໄປເນາະ. ໂດຍ ເຮົາເກັບໄວ້ແລ້ວກໍເອົາ ເຮົາຊິເຮັດເປັນກະຕ໊ອບໃຫ້ເຈົ້າ ໃຫ້ມັນໝັ້ນ ອັນແຂງແຮງກ່ອນເນາະ ພໍໄດ້ຢູ່ ໂດຍ ກັນແດດກັນຝົນໄປກ່ອນ ໂດຍ ພີ່ນ້ອງເນາະ. ແລ້ວກໍກັນຄົນນີ້ແຫຼະພີ່ນ້ອງເນາະ ເພາະວ່າຢູ່ສອງແມ່ລູກເພິ່ນກະອັນຕະລາຍພີ່ນ້ອງເອີຍເນາະ. ໂດຍ ຈັກຊິເຮັດຈັ່ງໃດ ສູ້ໄປກ່ອນເດີ. ໂດຍ ເຮັດສ່ຳຊິເຮັດໄດ້ກ່ອນເນາະ. ສາທຸ ແຕ່ວ່າຕອນນີ້ເຮົາ ເລື່ອງງົບປະມານທີ່ເພິ່ນຝາກມາໄວ້ນຳວາລານີ້ ຊື້ໄມ້ກ່ຽວກັບເຈົ້ານີ້ກໍຖືວ່າເບິດແລ້ວເດີ. ໂດຍ ເນາະ ກໍບໍ່ໄດ້ມີຫຍັງຕິດຄ້າງໄວ້ເນາະພີ່ນ້ອງເນາະ. ວາລາກໍດີມົກດີໃຈ ວາລາກໍໄດ້ຊຳລະເງິນກ່ຽວກັບການຊື້ໄມ້ນີ້ທຸກໆທ່ານແລ້ວເນາະ. ໂດຍ ແຕ່ມີແຕ່ວ່າມອບໃຫ້ເຈົ້າ ໄມ້ເປັນຂອງເຈົ້າ ດູແລເອົາເດີ ຢ້ານປວກ ເພື່ອເຮົາຊິໄດ້ເຮັດເນາະ. ໂດຍ ເພາະວ່າຕອນນີ້ກໍຕິດຄ້າງເລື່ອງສ້າງນີ້ແຫຼະພີ່ນ້ອງ ຄ່າສ້າງມັນບໍ່ມີເນາະພີ່ນ້ອງ. ໂດຍ ໂດຍ ຄ່າສ້າງນີ້ ທັງອັນເຮືອນຂະໜາດນີ້ ວາລາກໍໄດ້ຄຸຍກັບທີມງານແລ້ວ ກະວ່າຊິໃຫ້ເພິ່ນສູງສຸດກໍມີແຕ່ 15 ລ້ານ. ໂດຍ ເນາະ ຄັນວ່າເພິ່ນເຮັດໄດ້ ຫຼືວ່າທີມງານໃດເຮັດໄດ້ກະ ຊິໄດ້ມອບໃຫ້ເພິ່ນມາເຮັດ ຖ້າມັນມີໃນອະນາຄົດເນາະ. ໂດຍ. ຖ້າວ່າມີງົບເຂົ້າມາເນາະ ບ່າວພອນເນາະ. ແມ່ນແລ້ວພີ່ນ້ອງ. ນີ້ ແລ້ວກໍເລີຍ ນີ້ແຫຼະ ເຮົາກໍຊິເບິ່ງໄປເລື້ອຍໆ ພີ່ນ້ອງນະ ທາງທີມງານເຮົາກໍຊິເຂົ້າມາອັບເດດເຈົ້າໄປເລື້ອຍໆ. ໂດຍ. ຖ້າເຈົ້າມີບຸນວາສະໜາກໍຊິໄດ້ຍໍໄວ້ຢູ່ເຮືອນເນາະ. ໂດຍ. ຖ້າບໍ່ທັນມີ ສາທຸ ເຮົາກໍຊິເຮັດຊ່ຳເຮົາມີກ່ອນເດີ. ໂດຍ. ເພາະວ່າທາງທີມງານຊຸມເຮົານີ້ກໍເບິດກຳລັງເລີຍ. ໂດຍ. ແຕ່ລະຄົນ ແມ່ນ. ຢາກໃຫ້ເຈົ້າໄດ້ຢູ່. ແມ່ນ. ເນາະ ແຕ່ທາງຊຸມເຮົາກໍ ແມ່ນ ນັກບຸນຕົ້ນທຶນຊາວບ້ານກໍວ່າແມ່ນເນາະ. ແມ່ນ. ອາໄສແຕ່ວ່າພໍ່ໆແມ່ໆ ອາໄສແຕ່ທາງເອື້ອຍໆອ້າຍໆເພິ່ນເນາະ. ໂດຍ. ຜູ້ຢູ່ຕ່າງແດນພີ່ນ້ອງເອີຍເນາະ ແຕ່ວ່າ ຄືຢາກຂໍອະນຸຍາດເວົ້າໜ້ອຍໜຶ່ງເນາະ ກໍຄືບໍ່ແມ່ນວ່າເພິ່ນມີໃດ ທີ່ວ່າເພິ່ນຊ່ອຍມານີ້. ໂດຍ. ແຄ່ແບບວ່າເພິ່ນຢູ່ເມືອງນອກ ໂດຍ ແລະເພິ່ນ ຄ່າເງິນເພິ່ນສູງຊື່ໆເນາະ. ໂດຍ. ຝາກມາດຳອັນ 100 200 ກໍຄືວ່າຊື້ໄມ້ຊື້ຫຍັງກໍໄດ້ເລີຍນະເນາະ. ໂດຍ. ແລະເພິ່ນ ແມ່ນ ກໍເຄີຍບອກກັບວາລະວ່າ ຄືທາງອ້າຍເກີດເພິ່ນກໍເວົ້າຢູ່ວ່າ ທາງອ້າຍນີ້ເຮັດງານນີ້ ເຮັດເປັນເຮັດເພິ່ນວ່າ. ໂດຍ. ອັນນ່າ ເວລາເປັນເວລາ ເພິ່ນຕື່ນແຕ່ 4 ໂມງເຊົ້າ. ໂດຍ. ໄປເຮັດວຽກເດີ. ໂດຍ. ກໍມີແຕ່ຢາກໃຫ້ຊຸມເຈົ້າຢູ່ທາງນີ້ກໍພູມໃຈ ແລະດີໃຈ ຂອບບຸນຂອບຄຸນເພິ່ນ. ໂດຍ. ແລະກໍນຶກເຖິງເພິ່ນ. ໂດຍ. ຜູ້ທີ່ຊ່ອຍເຫຼືອເຮົາເດີ. ໂດຍ. ພໍ່ໆແມ່ໆທຸກໆທ່ານທີ່ວ່າເພິ່ນເອົາເງິນເຫຼົ່ານັ້ນມາຊ່ອຍນີ້ ກໍຍ້ອນເພິ່ນເອັນດູສົງສານເມດຕາເຈົ້າເດີ. ໂດຍ. ເນາະ. ໂດຍ. ກະຊຸມເຮົານີ້ກະຜູ້ໜຶ່ງແຫຼະທີ່ວ່າສົງສານ ແຕ່ກະເຮັດຫຍັງບໍ່ໄດ້ຫຼາຍ. ໂດຍ. ເນາະ ເພາະວ່າເຮົາອັນເປັນແຄ່ສະພານບຸນ. ໂດຍ. ແລ້ວກະເປັນແຄ່ສື່ກາງເນາະ. ໂດຍ. ໃນການຖ່າຍທອດເລື່ອງລາວຊີວິດຂອງຊຸມເຈົ້າອອກມາເນາະ. ໂດຍ. ແລ້ວກະມັນຂຶ້ນຢູ່ກັບບຸນວາສະໜານຳແດ່. ໂດຍ. ການທີ່ເຮົາຈະໄດ້ອັນເຮືອນຊານບໍ່ ແລ້ວກະອັນຜູ້ທີ່ເພິ່ນຈະຊ່ອຍເຮົາ ເພິ່ນກະ ໂດຍ ເບິ່ງຄືກັນເນາະ. ໂດຍ. ວ່າເຮົາມີຄວາມສາມາດດ້ານໃດແດ່. ທີ່ຈິງຫາ ເຮົາກໍຢາກຫາອາຊີບໃຫ້ເຈົ້າຢູ່ເນາະ ວ່າ ໂດຍ ສາມາດຂອງເຈົ້ານີ້ ຜູ້ໃຫຍ່ເພິ່ນກໍເຄີຍແນະນຳມາວ່າ ທາງແມ່ເພິ່ນນີ້ ເພິ່ນມີຄວາມສາມາດດ້ານໃດແດ່ ເພິ່ນວ່າ. ໂດຍ. ແບບວ່າກ່ຽວກັບຄ້າຂາຍບໍ່ ຫຼືວ່າເຮົາມີຄວາມສາມາດ ເພາະວ່າການເຮັດເຮືອນແລ້ວ ເພິ່ນກໍວ່າຢາກໃຫ້ຊຸມເຈົ້າມີອາຊີບທີ່ຍັ່ງຍືນເນາະ. ຍົກຕົວຢ່າງຄືທາງອັນອ້າຍເກີດເພິ່ນນີ້ກໍສົມທົບກ່ຽວກັບເຮືອນນ້ອງຕຸ້ຍເນາະ. ໂດຍ. ແລ້ວກໍສົ່ງເສີມໃຫ້ນ້ອງເພິ່ນປູກຝັງລ້ຽງສັດອີ່ຫຍັງນະ. ໂດຍ. ເພິ່ນກໍສົ່ງເສີມເບິດເງິນໄປຫຼາຍເນາະ. ໂດຍ. ແລ້ວກໍເພິ່ນກໍມາອຸດໜູນໃຫ້ເຈົ້ານຳແດ່ເນາະ ເຮັດກ່ຽວກັບເງິນສົມທົບເຮັດເຮືອນເນາະ. ໂດຍ. ເພິ່ນກໍຊ່ອຍເຫຼືອໄປ 500 ໂດລາເນາະ. ໂດຍ. ແລ້ວກໍຊ່ອຍເຫຼືອທາງອ້າຍດອນນຳແດ່. ໂດຍ. ເພິ່ນກໍຊ່ອຍຫຼາຍໆເຄສເດີ. ໂດຍ. ແຕ່ວ່າບໍ່ຕ້ອງນ້ອຍເນື້ອຕ່ຳໃຈດອກ ບໍ່ຕ້ອງນ້ອຍມົກນ້ອຍໃຈເດີ ສູ້ໄປເລື້ອຍໆ ເຮົາໄດ້ສ່ຳໃດກໍເອົາສ່ຳນັ້ນເນາະ. ສາທຸ. ຄິດຊະວ່າ ອັນ ຄືເງິນນີ້ ຄິດຊະວ່າເຮົາຫາຢູ່ໃນບ້ານນີ້ ມັນກໍຍັງຫາຍາກຢູ່ແລ້ວເນາະ. ໂດຍ. ເງິນເນາະທຸກຄົນ ບໍ່ແມ່ນອີ່ຫຍັງທີ່ຫາໄດ້ງ່າຍໆເນາະ. ໂດຍ. ນີ້ແຫຼະຄືຢ່າງວາລາເຄີຍບອກທຸກໆຄົນເນາະ ທຸກໆເຄສ ໂດຍ ທີ່ວາລາໄປຖ່າຍທຳ. ໂດຍ. ວາລາກໍບອກທຸກຄົນສະເໝີວ່າ ຜູ້ໃຫຍ່ເພິ່ນຊ່ອຍ ກໍຍ້ອນມີຄວາມສຳພັນ. ໂດຍ. ແລ້ວກໍຍ້ອນຖືກຊະຕາ. ໂດຍ. ເນາະ ເພິ່ນເຖິງຊ່ອຍເນາະ. ແມ່ນ. ຖ້າວ່າຄືເຈົ້າ ຖ້າມີບຸນວາສະໜາຖືກຊະຕາກັບເພິ່ນ ເພິ່ນກໍຊ່ອຍເນາະ. ໂດຍ. ແຕ່ທີ່ຈິງເພິ່ນ ອັນ ບໍ່ໄດ້ມີເງິນມີຄຳນະ ແຕ່ລະຄົນ. ໂດຍ ໂດຍ. ເພິ່ນກໍຫາເຊົ້າກິນຄ່ຳ ເຮັດວຽກເຮັດງານຄືກັບເຮົານີ້. ໂດຍ. ເນາະ ຖ້າບໍ່ເຮັດກໍບໍ່ໄດ້ກິນເມືອງຫຼວງເນາະ ຫຼືວ່າເມືອງໃຫຍ່ ແມ່ນ ຕ່າງປະເທດຕ່າງແດນ. ໂດຍ. ເພິ່ນອາໄສໂຮງຈັກໂຮງງານເປັນໄຮ່ເປັນນາ. ໂດຍ. ອັນ ຄືໄຮ່ນາ ເຈົ້າຮູ້ເຂົ້າໃຈບໍ່? ຄືວ່າເຮົາໄປເຮັດແລ້ວເຮົາຈຶ່ງໄດ້ກິນຫັ້ນນະ ເຮົາໄປເຮັດວຽກນະ. ໂດຍ. ແລກງານມາຈຶ່ງ ແມ່ນ ໄດ້ກິນເຂົ້າເນາະ. ຢູ່ເມືອງຫຼວງ ຄືວ່າຢູ່ຕ່າງປະເທດເນາະ ເພິ່ນວ່າແມ້ແຕ່ໄປກິນຮ້ານອາຫານ ໄປກິນເຂົ້າຍັງເສຍພາສີເລີຍ. ໂດຍ. ຊຸມເຮົານີ້ແຫຼະສະບາຍ. ໂດຍ. ເນາະ ຢູ່ພຸ້ນ ທຸກໆການເດີນທາງ ຄືວ່າແຕ່ອັນຕື່ນນອນມານີ້ ກ່ຽວກັບອັນພາສີເບິດເລີຍ. ໂດຍ. ແຕ່ເພິ່ນກໍຍັງມີເງິນມາຊ່ວຍເຫຼືອສົມທົບໃນການເຮັດເຮືອນໃຫ້ເຈົ້າເດີ. ໂດຍ. ນີ້ແຫຼະ ສາທຸ ກະ ເຮົາກະດີມົກດີໃຈ ແລະ ສຳນຶກໃນບຸນຄຸນຂອງຜູ້ໃຫຍ່ໃຈດີທຸກໆທ່ານເດີ. ໂດຍ. ເນາະ. ໂດຍ. ກໍຂໍໃຫ້ຄືບ່າວຫຼ້າເວົ້າແຫຼະ ຂໍໃຫ້ຜູ້ທີ່ຊ່ອຍໃນເຄສນີ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຈະເລີນໃນໜ້າທີ່ການງານເນາະ ຈະເລີນຮຸ່ງເຮືອງ ລ່ຳລວຍເງິນທອງເນາະ. ໂດຍ. ເງິນໃຊ້ບໍ່ໃຫ້ຂາດຖົງເນາະ ໃຫ້ຫຼັ່ງໄຫຼເຂົ້າມາເນາະ. ສາທຸ ເອົາ ພີ່ນ້ອງເອີຍ ທາງບ່າວຫຼ້າກະບໍ່ມີຫຍັງເນາະ ມື້ນີ້ກະ ອັນ ນີ້ແຫຼະ ກະໄດ້ມາມອບໄມ້ມອບຫຍັງໃຫ້ເພິ່ນເປັນທີ່ຮຽບຮ້ອຍເນາະ. ທາງບ່າວຫຼ້າກະຊິໄດ້ເດີນທາງອອກໄປທາງບ້ານນ້ອງຕຸ້ຍ ພີ່ນ້ອງ ຊິໄປອັບເດດຫານ້ອງຕຸ້ຍອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ເພາະວ່າຄລິບນີ້ກະຊິໄດ້ຂໍໂຕກ່ອນເນາະ ຊິໄດ້ຈົບລົງກ່ອນເດີ. ໂດຍ. ແຕ່ພຽງເທົ່ານີ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີທຸກໆຄົນ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.